ວິທີການຈອງປີ້ຍົນໃຫ້ໄດ້ລາຄາຖືກ ຫຼຸດ35% ສຳລັບສາຍການບິນລາວແອລາຍ. ປັດຈຸບັນທາງລາວແອລາຍໄດ້ມີການປະກາດເນາະວ່າຈະໄດ້ມີການຫຼຸດລາຄາປີ້ຍົນລົງ35% ທຸກເສັ້ນທາງບິນເລີຍເນາະ. ໂດຍມີລາຍລະອຽດກໍຄື ເປັນການສະຫຼອງສາຍການບິນລາວຄົບຮອບ35 ປີເນາະ, ເພິ່ນກໍເລີຍຈະມີການມອບສ່ວນຫຼຸດ35%ໃຫ້ທຸກຄົນ, ພຽງແຕ່ເຮົາໃສ່ລະຫັດ ANS35QV ໃນການຈອງເນາະ. ໂດຍມີເງື່ອນໄຂກໍຄື ເຮົາຕ້ອງຈອງໃນແອັບ ແລະກະເວັບໄຊເອງເທົ່ານັ້ນ. ເຮົາສາມາດຈອງປີ້ໄດ້ ກຳນົດກໍຄື ຕັ້ງແຕ່ວັນທີ20 ຫາວັນທີ31 ພຶດສະພາ 2024ນີ້ເທົ່ານັ້ນເນາະ. ດຽວເຮົາຈະລອງເຂົ້າໃຊ້ງານຈອງເບິ່ງເນາະ ໃນແອັບລາວແອລາຍ. ຫຼັງຈາກເປີດແອັບ ເພິ່ນກໍຈະໂປຣໂມດເນາະວ່າມີການຫຼຸດ35%ແທ້ ໃຫ້ເຮົາກົດປິດໄປ. ຈາກນັ້ນດຽວເຮົາຈະລອງເຊັກເບິ່ງເນາະວ່າ ແຕ່ລະຖ້ຽວບິນລາຄາເທົ່າໃດ. ດຽວເຮົາຈະລອງບິນຈາກນະຄອນຫຼວງເນາະ ກໍຄືວຽງຈັນ ສາຍການບິນວັດໄຕ ໄປຫຼວງພະບາງ. ຈາກນັ້ນກົດສືບຕໍ່ ໃຫ້ເຮົາເລືອກເນາະວ່າຈະບິນໄປກັບ ຫຼືວ່າບິນຖ້ຽວດຽວ. ຈາກນັ້ນໃຫ້ເຮົາໃສ່ລະຫັດໂປຣໂມຊັນເນາະ ກໍຄືລະຫັດທີ່ເຮົາກ່າວມາກ່ອນໜ້ານີ້ ກໍຄື ANS35QV ANS35QV. ຈາກນັ້ນໃຫ້ກົດຄົ້ນຫາຖ້ຽວບິນ. ໃນໜ້ານີ້ຈະສະແດງວັນທີ ແລະກະລາຄາເນາະ. ກໍຄືຕົວຢ່າງວັນທີ23ເນາະ ຈາກລາຄາ750,000 ຫຼຸດເຫຼືອ564,000. ຕົວນີ້ກໍ900,000ປາຍເນາະ ຫຼຸດເຫຼືອ700,000ປາຍ. ຕົວນີ້700,000ປາຍ ຫຼຸດເຫຼືອ500,000ປາຍ. ເຮົາສາມາດເລືອກຈອງໄດ້ເນາະ ຕາມວັນທີທີ່ເຮົາຕ້ອງການເລີຍ. ດຽວເຮົາຈະທົດລອງຈອງເບິ່ງເນາະ. ເຮົາຈະລອງບິນໄປປາກເຊ ສະໜາມບິນປາກເຊ ຈຳປາສັກ. ກົດສືບຕໍ່ ກົດຄົ້ນຫາຖ້ຽວບິນ ແລ້ວໃຫ້ເຮົາເລືອກວັນທີທີ່ຕ້ອງການເນາະ. ຕົວນີ້ມັນເຈາະແລ້ວ ມັນກໍເລີຍລາຄາອາດຈະສູງແດ່ເນາະ. ເຮົາຕ້ອງເລືອກແບບວັນທີທ້າຍໆ ເພາະວ່າຄົນຈອງໄປຫຼາຍແລ້ວເນາະ ມັນກໍອາດຈະເຕັມບ່ອນນັ່ງ. ຕົວນີ້ລາຄາລ້ານປາຍເນາະ ຫຼຸດເຫຼືອ700,000ປາຍ. ເຮົາຈະລອງຈອງ ໃຫ້ເຮົາກົດເຂົ້າໄປ. ຫຼັງຈາກນັ້ນໃຫ້ເຮົາເລືອກຕົວນີ້ເນາະ ໂປຣໂມສີຂຽວນີ້ ຕິກເອົາລາຄາ792 ຈາກນັ້ນກົດສືບຕໍ່. ສຳລັບສ່ວນນີ້ໃຫ້ເຮົາປ້ອນຂໍ້ມູນໃຫ້ຄົບຖ້ວນເນາະ ຊື່ ນາມສະກຸນເປັນພາສາອັງກິດ, ວັນເດືອນປີເກີດ, ປະເທດ, ໜັງສືຜ່ານແດນ, ບັດປະຈຳໂຕ, ອີເມວ ແລ້ວກະເບີໂທລະສັບເນາະ. ສຳລັບໃຜບໍ່ມີບັດຜ່ານແດນ ໃຫ້ປ້ອນແຕ່ເລກບັດປະຈຳໂຕກໍໄດ້ເນາະ. ຫຼັງຈາກນັ້ນໃຫ້ເຮົາກົດສືບຕໍ່ເລີຍ. ມັນຈະມາໜ້ານີ້ເນາະ ໃຫ້ເຮົາປ້ອນຂໍ້ມູນອີກຄັ້ງເນາະ ຊື່ ນາມສະກຸນເປັນພາສາອັງກິດ ແລ້ວກະທີ່ຢູ່ ແຂວງ ປະເທດ ລັດ ແຂວງ ລະຫັດໄປສະນີ ເບີໂທລະສັບ ອີເມວ. ສຳລັບຄົນທີ່ບໍ່ຮູ້ລະຫັດໄປສະນີ ໃຫ້ເຮົາເຂົ້າໄປເບິ່ງໃນກູເກີນໄດ້ເນາະ. ຈາກນັ້ນໃຫ້ເຮົາເລືອກຊ່ອງທາງການຊຳລະເງິນເນາະ ໃຫ້ເຮົາເລືອກເປັນວັນເພ ຈາກນັ້ນກົດຕໍ່ໄປ. ມັນຈະເດ້ງມາໜ້ານີ້ເນາະ ໃຫ້ເຮົາຢືນຢັນການຊຳລະ ໃຫ້ເຮົາເຊັກເບິ່ງຊື່ ນາມສະກຸນ ເບີໂທລະສັບຕ່າງໆໃຫ້ຖືກຕ້ອງເນາະ. ຈາກນັ້ນໃຫ້ເຮົາກົດຊຳລະເລີຍ. ຈາກນັ້ນມັນຈະຂຶ້ນຄິວອາໂຄດນີ້ຂຶ້ນເນາະ ໃຫ້ເຮົາແຄັບເອົາໄປສະແກນໃນວັນເພໄດ້ເລີຍ. ກໍຄືເຂົ້າບີຊີແອລວັນ ແລ້ວກໍກົດສະແກນຈ່າຍປົກກະຕິເລີຍ. ນີ້ເນາະ ລາຄາປີ້ຍົນກໍຄື792,000 ກີບ ຊຳລະແລ້ວ. ຈາກນັ້ນໃຫ້ເຮົາເຂົ້າໄປແອັບລາວແອລາຍອີກຄັ້ງ ຈະຂຶ້ນວ່າຊຳລະສຳເລັດເນາະ. ແລ້ວຫຼັງຈາກນັ້ນມັນຈະເດ້ງມາໜ້ານີ້ ເປັນຂໍ້ມູນການຈອງເນາະ ຖືວ່າການຈອງແມ່ນສຳເລັດແລ້ວ ຈະຂຶ້ນຄິວອາໂຄດ ແລ້ວກະລະຫັດການຈອງ ຂໍ້ມູນສ່ວນຕົວເນາະ. ໃຫ້ເຮົາເອົາລະຫັດນີ້ໄປຍື່ນເອົາປີ້ຢູ່ສະໜາມບິນເນາະ ກໍຈະໄດ້. ທາງນີ້ກໍຈະມີອີເມວຢືນຢັນພ້ອມເນາະ ວ່າເຮົາໄດ້ມີການຈອງສຳເລັດເນາະ. ເຮົາສາມາດກົດເຂົ້າໄປເບິ່ງຂໍ້ມູນການຈອງການບິນຂອງເຮົາໄດ້ເນາະ ໂຕນີ້. ມາຮອດນີ້ກໍຖືວ່າສຳເລັດການຈອງເນາະ, ຖືວ່າການຈອງນີ້ແມ່ນຈອງໄດ້ແທ້ໃນລາຄາຖືກເນາະ, ຫຼຸດ 55% ກັນເລີຍ.